ໄດ້ແລ້ວບໍ່? ຮັລໂຫຼ ເອີຍ ຟັງພໍ່ເດີ ເຫຼືອເກມສຸດທ້າຍລະມື້ນີ້ນະ ສຳລັບ U11 ຂອງພວກເຮົານີ້ນະ ຊິບໍ່ມີອີກແລ້ວເດີລູກເດີ ໂອເຄ. ຄັນສົມມຸດເຮົາໄດ້ໄປຕ່າງປະເທດໄປເຕະ ກໍເປັນ U12 ລະບັດນີ້ນະ. ມື້ນີ້ນີ້ ພໍ່ຂໍພວກລູກ ຈິດໃຈອັນໜຶ່ງອັນດຽວກັນ ສຸມໃສ່ກັນ ເຫຼືອນັດສຸດທ້າຍລະ ບໍ່ປະໝາດ. ເຮົາເຕະກັບເຈົ້າພາບ ເຕະກັບເຈົ້າຖິ່ນ ເຕະກັບສະປອນເຊີເຮົາມານີ້ ກໍແມ່ນທີມນີ້ ແລະແມ່ນສະໂມສອນທີ່ວ່າກຳລັງມີຊື່ສຽງຢູ່ຊຽງໄຮ້ນີ້ເນາະ. ເຮົາຊະນະທີມອັນດັບໜຶ່ງຂອງປະເທດເຂົາເຈົ້າລະ ກໍວ່າແມ່ນເນາະ ອັນດັບໜຶ່ງລະ. ແຕ່ວ່າຢ່າປະໝາດ ມື້ເຊົ້າເຫັນບໍ່? ມັນມີການເກີດຂຶ້ນໄດ້ ຄືບາຊາກັບອັນນັ້ນ ເຫັນບໍ່? ຄວາມເປັນໄປໄດ້ນີ້ ເຮົາຈະບໍ່ເສຍເດັດຂາດ. ຄວາມເປັນໄປໄດ້ນີ້ ກໍຄືເຮົາຕ້ອງເອົາແຊ້ມໃຫ້ໄດ້. ເຮົາຕ້ອງເອົາຖ້ວຍລາງວັນທີໜຶ່ງເມືອເທື່ອນີ້ ເມືອຝາກພໍ່ແມ່ພີ່ນ້ອງຊາວລາວເຮົາ ເມືອຝາກພາຍໃນ ແລະ ຕ່າງປະເທດ ເມືອຝາກແຟນຄລັບວິໄລກຸນນາຄາ WIG ນາຄານີ້ໃຫ້ໄດ້ລູກ. ພວກເຈົ້າໄປພາດເນາະ ເຮົາໄປພາດຢູ່ສະເປນເນາະ ເຮົາໄດ້ທີ່ຕົກຮອບແປດທີມ ແຕ່ວ່າເທື່ອນີ້ມາແກ້ໂຕລູກ U11 ນີ້ ເອົາແຊ້ມໃຫ້ມັນໄດ້. ລຸ້ນອ້າຍເຮົາກໍໄດ້ແລ້ວ U13 ໄດ້ແລ້ວແມ່ນບໍ່? ລຸ້ນນ້ອງ U10 ໄດ້ແລ້ວແມ່ນບໍ່? ແຊ້ມ ແມ່ນບໍ່? U13 ແຊ້ມໂລກຢູ່ປອກຕຸຍການ U11 ເປັນແຊ້ມມິກຢູ່ສະເປນ. ພວກເຮົາໄປພາດໜ້ອຍໜຶ່ງ ຮອບແປດທີມ. ເທື່ອນີ້ນີ້ ແມ່ນພວກເຈົ້າຕ້ອງເອົາຂັນແຊ້ມມາໃຫ້ໄດ້ວ່າ ໂອເຄ U11 ກໍມີໄດ້ແຊ້ມຄືກັນ. ເຂົ້າໃຈບໍ່? U11 ໂອເຄ ຄັນພວກລູກໄດ້ແຊ້ມນີ້ ເຮົາມີໂອກາດທີ່ຈະໄດ້ໄປແຂ່ງຢູ່ສະຫະລັດອາເມລິກາ. ໂອເຄ ດັ່ງນັ້ນ ມື້ນີ້ນີ້ເຕັມທີ່ ໃຫ້ພໍ່ແມ່ພີ່ນ້ອງຊາວລາວເຮົາທີ່ເບິ່ງໄລຟ໌ສົດເຮົາຢູ່ນີ້ນະ ໃຫ້ເພິ່ນໄດ້ປຶ້ມໃຈນຳພວກລູກວ່າ ໂອເຄ ລູກໆທຸກຄົນເຮັດໄດ້ດີ ແລ້ວກໍເຮັດໃຫ້ມັນສົມສັກສີ ຄວ້າເອົາລາງວັນທຸກລາງວັນເມືອໃຫ້ມັນໄດ້ໝົດແຮງດີ. ໂອເຄ ສຳຄັນຄືແຊ້ມ ທີມເວີກ ເຂົ້າໃຈບໍ່? ໂທນ ດາວຊັນໂວເຈົ້າໄດ້ລະມື້ນີ້ນະ ເຈົ້າບໍ່ຕ້ອງເປັນຫ່ວງ. ເຈົ້າຫຼິ້ນບານບໍ່ຫຼິ້ນຜູ້ດຽວ ຫຼິ້ນນຳກັນ ທີມເວີກ ເຂົ້າໃຈທີມເວີກບໍ່ລູກ? ດັ່ງນັ້ນຜູ້ໃດຍິງໄດ້ຍິງ ເອົາຊະນະຢ່າງດຽວມື້ນີ້ນະ. ເຮົາບໍ່ມີຫຍັງທີ່ຈະເສຍນັ້ນກວ່ານີ້ລະ. ເຮົາໄດ້ມາຮອດຈຸດນີ້ລະ ເຮົາເອົາແຊ້ມຢ່າງດຽວເດີ. ພໍ່ໃຫຍ່ບໍ່ຕ້ອງການທີສອງເດີ. ໂອເຄ ເອົາແຊ້ມຢ່າງດຽວ ແຊ້ມນັ້ນກໍຄືທີໜຶ່ງມາຝາກ. ໂອເຄ ພວກລູກພ້ອມບໍ່? ພ້ອມ. ແນ່ໃຈ? ແນ່ໃຈ. ສູ້ບໍ່? ສູ້. ໂອເຄ ຕົບມື ສູ້ໆ.